ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ບັນຍາກາດຍາມເຊົ້າໆ 6 ໂມງເຊົ້າ ຕື່ນແຕ່ຕີ 5 ຕື່ນແຕ່ 5 ໂມງເຊົ້າ ດັງໄຟໜຶ້ງເຂົ້າໜຶ້ງນ້ຳ ລ້າງຖ້ວຍລ້າງບ່ວງ ຊ່ອຍສາວຫຼ້າໃຫຍ່ ໄປຫາພໍ່ເຖົ້າຄູນກັບແມ່ເຖົ້າ ກ່ອນເພິ່ນຈະອອກໄປບ້ານໃໝ່ກ່ອນ ໄປແວ່ເບິ່ງ ພໍ່ເຖົ້າຄູນເພິ່ນຂວັດຖ່ານແຕ່ເຊົ້າບໍ່ ຄັນຂວັດແຕ່ເຊົ້າບໍ່ ຈຳມ່ຳກໍຈະຊ່ອຍເພິ່ນເລີຍ. ສະບາຍດີພໍ່ເຖົ້າ. ສະບາຍດີ ຫາລູກໜຶ້ງເຂົ້າ. ຝົນບັດ ຄິດວ່າຝົນຊິແຮງ ມັນແຈ້ງໆ ບໍ່ຫຼັບ ຄັນມີແຈ້ງຢູ່ ມັນມືດແລ້ວ. ໂອ້ ຕົບຖ່ານບໍ່? ໂອ້ຍ ຄິດວ່າຝົນຊິແຮງ ບໍ່ແຮງ. ບໍ່ໄດ້ ເພິ່ນບໍ່ແຮງເນາະ. ກາຍ ມີແຕ່ຊິໄປຈອບເບິ່ງ ອັນ ໄປຍາມເບິ່ງຕົງຍາມເຊົ້ານີ້ແຫຼະເຮົາ ເຮົາຊິກູ້ມາເລີຍ. ໂອ້ ກູ້ແລ້ວມັນ ບໍ່ມີຝົນ ຖ້າຝົນແຮງບັດກາງບໍ່ໄດ້. ຝົນບໍ່ແຮງເນາະ. ແມ່ນ ຕົກໜ້ອຍດຽວ ປະຫາງມັນໄວ້ຫັ້ນແລ້ວກະ ບັດເທື່ອມັນຕົກແລ້ວກະ ເທື່ອມັນຕົກກໍໄປກາງອີກເນາະ. ແມ່ນ ປາແຕ່ໄມ້ໂຕເຮົາຕອກຫຼັກເຮົາໄວ້ ປາສະໄໝນີ້ແຫຼະ. ຍັງໄໝ້ບໍ່ໝົດ ພໍ່ເຖົ້າແມ່ນບໍ່? ບໍ່ໝົດແລ້ວ ໝົດ ໝົດນະ ບໍ່ໝົດດອກ. ຖ່ານໝົດມັນກະຊຸມນັ້ນມັນ ຈ່ອຍ ໄມ້ກ້ອນມັນອັນນັ້ນໝົດແລ້ວ. ອໍ ນັ້ນແຫຼະ ມັນບໍ່ໝົດຈັກເທື່ອແລ້ວ. ໂດຍ ໝົດ ແຖມຍັງໝົດແລ້ວ. ທີ່ເລີຍໄມ້ກະຍັງບໍ່ໝົດ. ອໍ ໄມ້ຄັກເດ້ເອງ. ໂດຍ ຄືເຮົາເຮັດເຕົາ ເຂົາເຮັດເຕົາອົບມາເດີ. ໂອ້ ນັ້ນ ໝົດແລ້ວ ມັນກະຄົງໄມ້ໝົດເລີຍ. ນີ້ບໍ່ໝົດຈັກເທື່ອດອກ. ນີ້ຂວັດ ຂວັດບໍ່ມື້ນີ້ ຂວັດຖ່ານບໍ່? ໝົດ ແດດເລີຍ. ໂອ້ຍ ກາຍ ມາຕອນຄ່ຳໆ ຄືນນີ້ພັດຝົນຕົກ ມັນໄປແລ້ວນະ ຄິດວ່າຊິແຮງ ມັນໄປແລ້ວນະ ໄປທາງມຸກ. ມືດ ໂອ້ ເຮົາໄປອັນນັ້ນ ມັກ ອໍ ກາຍເລີຍ ແຮງຊິແຮງ ມັນ ຄືນນີ້ກໍໄປຍາມບໍ່ຖືກ ຄິດວ່າຝົນຊິຕົກ. ກໍເລີຍໄປອະນາໄມອັນຂີ້ເຫຍື້ອຂີ້ຫຍຸລ້າງເອົາ. ມື້ນີ້ເຮົາກໍຊິໄປກູ້ດອກ ກູ້ມາໄວ້ ບາດຖ້າຝົນໃກ້ຊິຕົກອີກແລ້ວ ໄວ້ຖ້າຝົນລະ. ແມ່ນ ສອງສາມມື້ແລ້ວເດ້. ມື້ລະ ຕົກກໍຕົກ ມັນໄປແລ້ວນັ້ນ. ໂອ້ ຕົກມາບໍ່ໄດ້ກໍພຸ້ນ ນັ້ນຢູ່ພຸ້ນ ມັນລະມາ. ໂອ້ ໄປເລີຍ ໄປເລີຍ ກາຍເລີຍ ກາຍເລີຍ. ດີໃຈວ່າແມ່ເຖົ້າກັບບ່າວຊິໄດ້ນ້ຳອີກ ຝົນຕົກນະ. ບໍ່ ມັນແຫ້ງ ບໍ່ແຫ້ງ. ໂດຍ ບ່ອນແຫ້ງ ບ່ອນບໍ່ແຫ້ງນະ. ໂດຍ ແມວແຕ່ເຖິກກໍມີບໍ່ນ້ອງ? ແມວເຮົາ ແມວແຕ່ເຖິກກໍມີບໍ່? ອັນນີ້ຖືພາ. ຕົວຜູ້ຈັກມາແຕ່ທາງໃດ. ມີແຫຼະ. ຮູ້ໃດ໋ ຖ້າໄດ້ພໍ່ເຖົ້າແຕ່ລະມື້ ອອກໄປຖ້າຢູ່ນອກ ຖ້າເຮົາມາ. ຢ້ານມາເດ້. ຮູ້ ມັນຢ້ານຄົນ. ຮູ້ ແມວຊື່ ຍ່າງມານຳ ບໍ່ເຫັນເຈົ້າຂອງນີ້ຍ່າງມານຳ. ມັນຖືຜ້າ. ແມ່ນ. ສອງໂຕຫຼືສາມໂຕລູກມັນເນາະ ໄດ້. ບໍ່ຮູ້ວ່າຊິໄດ້ຈັກໂຕ. ສອງສາມໂຕນີ້ແຫຼະ. ຈັກວ່າເພິ່ນ ຈັກວ່າໃຫ້ນ້ອງແມວເດີ ວ່າຊີມໃສ່ຫູເພິ່ນ ນ້ອງແມວໃຫ້ແດ່ເດີ. ຊຸດກ່ອນນະ ເຮົາລ້ຽງນະ ເຂົາກໍພາກັນໄດ້ນ້ອງແມວ ແມວໂຕດຳເດ້ໂຕນະ ສີດຳ ຊື່ນຳໂຊກ ໄດ້ນ້ອງແມວ ນ້າບ່າວນ້າສາວພາກັນໄດ້ນ້ອງແມວ. ຕອນນັ້ນເຮົາຢູ່ໄທ ເອົາໃຫ້ພໍ່ເຖົ້າ ເອົາໃຫ້ຕາເຮົາລ້ຽງ ພໍ່ເຖົ້າຄິດລ້ຽງ ໃຫ້ມັນໄດ້ລູກໃນເຮືອນ. ມີແມວພັດບໍ່ມີໜູເດ້ພໍ່ເຖົ້າ ໃນເຮືອນ. ມັນບໍ່ໄດ້ກັດ ກັດນີ້ແຫຼະ. ບໍ່. ຄັນມີແມວແຫຼະ ຢູ່ກັດຟ້າກັດແພໜູຫຼາຍ ແມວ. ຈ້ຳຢູ່ນອກພີ້ ມັນອອກມາປັດສະວະຢູ່ນອກພີ້ ມັນບໍ່ໄດ້ກິນເປື້ອນນະ. ຢູ່ບ້ານກໍສອງໂຕ ໂຕໜຶ່ງ ໂຕໜຶ່ງກໍເຂົາເອົາໃສ່ເວດ ເຂົາເອົາໃຫ້ເວດ ແລະ ແລະໝໍ້ ແລະໂທຍເຂົາເສຍ ເຂົາເສຍກັບໄດ້ຢູ່ບ້ານ ແຕ່ເຂົາເອົາກັບໄປໃສ່ ກັບບັກໃຫຍ່. ໂຕບັກໃຫຍ່ ຮູ້ຄວາມເດ້. ລ້ຽງບໍ່ໄດ້ ລ້ຽງໃຫຍ່ແລ້ວກໍຊ່ຳໜຶ່ງ ຊ່ຳມັນ ກົບໄກ່ໂລດມາ ຫຼາຍເທື່ອລ້ຽງແລ້ວກໍເຊົາແລ້ວ. ຢ່າໄປກິນໄກ່ເຂົາ ກິນໄກ່ໂຕເອງບໍ? ໂອ້ ຄົບໄປໝົດນັ້ນແຫຼະ. ຢ່າລ້ຽງເລີຍ. ໂດຍ. ລ້ຽງໄດ້ຢູ່ ເປັນນັ້ນ. ຢູ່ບ້ານນະກ່ຽວເຂົ້າແລ້ວແລ້ວບໍ່ພໍ່ເຖົ້າ? ຍັງແຫຼະ. ຍັງ ພ້ອມກັນກັບເຂົ້ານ້າບ່າວເຮົາ. ພ້ອມເຂົ້າໂຕນີ້ລະ ເບິ່ງເຂົ້າໂຕນີ້ກໍໄດ້. ອັນນີ້ເຂົາຫວ່ານເອົາເນາະ. ຫວ່ານເອົາເດ້ ຢູ່ແຖວພີ້. ຫວ່ານເອົາ. ບາງຄົນເຂົາກໍດຳ ນ້າບ່າວເຮົາພັດບໍ່ມີແຮງເດ້ 40 50 ປີແລ້ວ ລາວເລີຍຫວ່ານເອົາ. ຫາງາມໄດ້ຫວ່ານກະໄດ້ 40-50 ສອບພຸ້ນໃດ ເຂົາເອົາຈັກຕັດຫຍ້າຕັດເລີຍ. ຕັດແລ້ວກະໂຄ່ນໂລດແຫຼະ. ແມ່ນ ຕັດແລ້ວກະມັດ. ໂຄ່ນເລີຍ. ຢູ່ບ້ານເຂົາກໍຕັດເອົາບໍ? ລາງຄົນກໍຕັດ ລາງຄົນກໍ ກ່ຽວ. ກ່ຽວ. ດຳເອົາ ເຮົາວ່າງາມ. ບໍ່ແພ້ດຳດອກ. ບໍ່ແພ້ດຳກັບກ່ຽວເອົາ ມືກ່ຽວເອົາ. ບັ້ນເຊົ້າກັບຫຍັງພໍ່ເຖົ້າ? ໄດ້ຫຍັງ? ຈັກ ບໍ່ມີແລ້ວ. ບໍ່ມີ. ຢ່າດອກມັນ ຈີ່ເຂົ້າຈີ່ ທາປາແດກ ທາສະອິ້ວແລ້ວພໍ່ເຖົ້າ. ມັນຢາກກິນ. ໂດຍ ຖ່ານຫາຍັງບໍ່ມີໃຜຊື້. ບໍ່ແລ້ວ. ດຽວຊິຈ່າວໃຫ້. ຢູ່ຄວັດ ຢູ່ຄວັດດຽວນີ້. ຄວັດຊ່ອຍແລ້ວເຮົາຊິຈ່າວໃຫ້. ຢ່າໝຸນແລ້ວບັດນີ້ ຄັກແລ້ວບັດນີ້. ເປັນກ້ອນໂຄໂລຄະເລແລ້ວ ເປັນກ້ອນຄັກ ເປັນແທ່ງ. ໄດ້ແລ້ວ 10 ປາຍ. ເພາະເປັນແທ່ງງາມແລະໄມ້ໃຫຍ່. ແທ່ງງາມແລ້ວ. ເຈົ້ານອນຄ່ອນຊິແຈ້ງບໍ? ໂອ້ຍ ຕື່ນມາ ບໍ່ຫຼັບ. 3 ໂມງແລ້ວລະ ບໍ່ຫຼັບ. ລຸກກໍຮ້ອງແຄ່ລຸກໄປຈອບຖ່ານ ມານອນບໍ່ຫຼັບ. ໂດຍ. ບັດຫຼັບ 4 ໂມງ ສົງໄສ 4 ໂມງເຮັດແຈ້ງຍັງຫຼັບຢູ່. ເມື່ອຢູ່ນັ້ນແຫຼະ ນອນ. ດຽວເຮົາໄປຍາມໂຕ່ງ ຄັນໄດ້ປູໄດ້ປາ ດຽວເຮົາເອົາມາໃຫ້ ແລ້ວກໍຊິກູ້ມາເລີຍ. ເອົາ ໄປຫາແມ່ເຖົ້າກັນເດີ ພໍ່ເຖົ້າເດີ. ເອົາ. ເພິ່ນລ້າງລໍ້ເພິ່ນ ອະນາໄມລໍ້ ທຳຄວາມສະອາດລໍ້ ເຊັດຖູກົງ. ສະບາຍດີປ້ານາງ. ໂດຍ ສະບາຍດີ. ໜຶ້ງເຂົ້າບໍ່? ແມ່ນ. ໄດ້ຫຍັງກິນເຊົ້ານະ ປັນເຊົ້າ? ບໍ່ມີແລ້ວ. ປ້າແຕ່ງເມືອແລ້ວບໍ່? ຍັງ. ຍັງ. ໄປເຮັດຫຍັງຢູ່ໃນປາກທໍ່? ພາກັນເກັບຫຍັງຕອນແລງໆວານນີ້? ວານນີ້ ຮະ? ເກັບຟືນ. ເກັບຟືນ. ຫາກໍໄດ້ຟືນລົດດຽວ. ມັນຕື່ນເຊົ້າໜຶ້ງເຂົ້າ ກໍຊິກິນປົ່ນກົບ ຫຼືແກງເອົາ? ເຈົ້າຫັ້ນລະ. ປີ້ງກໍແຊບເດ້ແມ່ເຖົ້າ ຕຳແຈ່ວພິກ ແກງ ປີ້ງ ແກງເອົາບໍ່? ແກງເປັນໝາກຜັກ. ໄດ້ມາໃຊ້ໝາກຜັກ? ໝາກຜັກອັນນີ້. ອໍ ຍາຍເອົາໃຫ້ໄວ້. ໄກ່ກໍຢາກ ໄກ່ກໍພໍໄກ່. ລ້າງລໍ້ບໍ່ແມ່ເຖົ້າ? ທຳຄວາມສະອາດໄວ້. ໂອ້ຍ ຄົນໜ້ອຍ ຍັງບໍ່ທັນໄດ້ເຈົ້າກັບພໍ່ເຖົ້າເຂົາລະ. ຫາເບິ່ງກໍຖືກຢູ່ໄດ໋ລະ ລົງຢູ່ ກາຍ ຝົນກາຍ. ກິນແຕ່ໄຂ່ບໍ່ຊ້າງນະ? ໂອ້ ໄກ່ແມ່ເຖົ້າ. ໂອ້ ລູກໄກ່ ສອງ ສີ່ ໂຕໜຶ່ງຄືເຫງົາໆ ໂຕໜຶ່ງ. ໂອ້ ແມ່ເຖົ້າ ເບິ່ງ ປະ ໂດຍ ຈ່າຍໄປເລີຍ. ໂດຍ ເພິ່ນຊິໄດ້ນ້ຳອີກແລ້ວແມ່ເຖົ້າ ຖ້າຝົນຕົກແຮງ. ບໍ່ໝົດ ມາເຂົ້າແຕ່ລະມື້ ໂລໜຶ່ງ 2 ໂລບໍ່ແມ່ເຖົ້າ? ມາ ມາສອງຖ້ວຍ ສອງຖ້ວຍ ສອງຖ້ວຍຕັກແກງບໍ່? ສອງຖ້ວຍ. ໂອ້ ອັນນີ້ເຫຼືອຄູ່ມື້ ເຫຼືອຄູ່ມື້. ນີ້ກໍເຂົ້າເຢັນໆນະ. ເອີ ເຢັນແຕ່ວ່າ ໂດຍ. ແລ້ວມັນກໍຈະມາແຕ່ເຊົ້ານີ້ ມື້ອື່ນ ເອີ ມາຫານ້ອງພູ ເຮົາຫາໄມ້ໄປນຳທາງ. ເອີ ໃຫ້ນ້ອງພູວົງມາຮັບແຕ່ເຊົ້າ. ເຈົ້າມາ ໂດຍ ໄປແກງກິນທີ່ ດຽວເຮົາໄປສົ່ງອັນສາວຫຼ້າໃຫຍ່ກ່ອນ ແລ້ວເຮົາໄປສົ່ງ ຄັນແຫຼ້ອອກມາສວຍນະ ເຮົາບໍ່ແລ້ວວຽກອະ ດຽວໄປສົ່ງແມ່ເຖົ້າ ຢ້ານລາວຢາກໄປຫາໜໍ່ໄມ້ແຕ່ເຊົ້າ. ເຈົ້າໜຶ້ງເຂົ້າແລ້ວ ແລ້ວເຮົາຊິໄປສົ່ງກໍໄດ້. ໄດ້ແລ້ວ ຖ້າອີແລກ່ອນ ຊິຫາໜໍ່ໄມ້ໄປນຳທາງ. ໂອ້ ຫາໄປນຳກັນ. ຫາໄປນຳກັນນັ້ນນະ. ອໍ ໂດຍ ໂດຍ ຄິດວ່າໄປຫາຢູ່ພຸ້ນ. ບໍ່ ໄມ່ມີພຸ້ນ. ບໍ່ ໄມ່ມີ. ບໍ່ ຜູ້ໄທເອີ້ນໄມ່ມີ ຄັນນັ້ນ ລາວລຸ່ມເຂົາວ່າບໍ່ມີ ໄມ່ມີ. ອັນພາສາກາງຄືບ່າວແມ່ນບໍ່ມີ. ແວ່ພໍ່ເຖົ້າຄູນເມື່ອກີ້ ເຈົ້າກິນເຂົ້າກັບຫຍັງວະ? ບໍ່ມີຂອງກິນ ມີແຕ່ດຽວຫຼານໄປອັນຈອບມັນຕົງກັນເດີ ຄັນໄດ້ປູໄດ້ປາແລ້ວຈະມາແບ່ງໃຫ້ກິນກັບແມ່ເຖົ້າ ພໍໄດ້ໝົກ. ເອີ ປີ້ງທາເກືອກໍແຊບເດ້ ຂຽດເຈົ້ານະ. ບໍ່ມີໝາກຖົ່ວຕຳ ຕຳໝາກຖົ່ວປີ້ງຂຽດນ້ອຍ. ໂດຍ. ໄປແຕ່ເດິກພຸ້ນແຫຼະ ລຸງສູນນະ. ໂດຍ. ກຸກ ກຸກ ກຸກ. ນີ້. ຈື່ຢູ່ບໍ່ໄກ່ຕົວເອງ? ໄກ່ເຈົ້າກໍບໍ່ຫຼາຍເນາະ ສອງສາມໂຕ. ໂດຍ. ໂອ້. ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນ ແລະ ຄອບຄົວແມ່ເຖົ້າຄຳແດ່ເດີ. ມາຮອດນີ້ ບ່າວຈະໝ່ຳຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈ ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພເດີ. ມາຮອດນີ້ ຢ່າລືມຝາກຊ່ອງບ່າວຈະໝ່ຳແດ່ເດີ ພໍ່ແມ່ FC ຝາກເປັນກຳລັງໃຈຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລ້ ກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຈະຂໍໄປຍາມໂຕ່ງ, ຖ້າໄດ້ປາກໍເອົາມາໃຫ້ແມ່ເຖົ້າອີກ. ເຈີກັນຄລິບໜ້າພໍ່ແມ່ພີ່ນ້ອງ, ກ່າວຄຳວ່າ ສະບາຍດີ ສະບາຍດີ.